ມາ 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 ເບິດ ເບິດນີ້ ເສື້ອເຖົ້າອອກໂລງ ມາ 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 ມາ. ໂອ້ ຄັກແລ້ວ ຄັກແລ້ວ ບາດນີ້ ໂອ້ ອ່ານແລ້ວເຈົ້າ ມາ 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 ພັນເທຍມາ. ໂອ້ ເປັນແນວໃດບາດນີ້ ຫັນມານຄັກແລ້ວບໍ່ບາດນີ້? ໄປ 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 ກຽມ ກຽມທຸກຄົນ. ໂອ້. ເອົາ ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ເຮົາຊິໄດ້ໄປຫາໄຕ່ຕາທຸກຄົນ ເຮົາຊິໄດ້ໄປກັບທີມງານ ຫຼືວ່າກັບພັນແອນະທຸກຄົນ ເພາະວ່າຄົນຊົນເຜົ່າ ເຂົາໃຫ້ໄປກັບຄົນຊົນເຜົ່າທຸກຄົນ. ໄປ ບາດນີ້ເດີນທາງເລີຍທຸກຄົນ ວ່າຊິມານຫຼືບໍ່ມານນະ ໄປກັບພັນແອທຸກຄົນ. ໄດ້ເວລານາທີແລ້ວທຸກຄົນ ກໍຄືທາງໜ້ານີ້ມີແຕ່ຕົ້ນໝາກບົກເລີຍນະ. ມີແຕ່ທາງເຮົາຊິຄ່ອຍຈອບໄປ ເພາະວ່າເຮົາໄດ້ອອກລ່າໝົດທຸກຄົນ ກໍວ່າແມ່ນໝົດທັງທີມງານຄົນຫາກິນນະ ກໍຄືແບ່ງກັນທຸກຄົນ. ພານໃຫຍ່ນີ້ເພິ່ນຈະໄດ້ຍ່າງໄປຄົນດຽວ ແຕ່ວ່າພານຮຽງກັບອີ່ພໍ່ເພິ່ນໄດ້ລົງເຮືອ ພານທອງແທ້ ແລ້ວກໍພານມອງ ພານຕ້ອມເພິ່ນຈະຍ່າງໂຄກເຊັ່ນກັນນະທຸກຄົນ. ແຕ່ວ່າເຮົາໄປກັບພານແອ ຕໍ່ໄປນີ້ມີແຕ່ຕົ້ນໝາກບົກ ລໍລຸ້ນນຳກັນທຸກຄົນ. ໝູມາກິນນີ້ເດືອດໝົດເລີຍ ແຕ່ບໍ່ຮູ້ວ່າມື້ນີ້ມັນຊິເຂົ້າຫຼືບໍ່ນະ. ປາດໂທ້ທຸກຄົນ ຕົ້ນໝາກບົກຕົ້ນນີ້ເດືອດເລີຍນະ ມັນເຮັດ ໝຸນມິນເລີຍທຸກຄົນ ໜ້າຈະເຂົ້າມື້ຄືນນີ້ນະ. ປາດໂທ້ ຂ້າງໃນເຕັມເລີຍທຸກຄົນ ເດືອດໝົດເລີຍ ມັນເຮັດ ເຫຼືອແຕ່ກາບທຸກຄົນເອີຍ. ມື້ແລງອາດຈະມາກໍມີນະທຸກຄົນ ແຕ່ວ່າມັນມາເດິກນະ ຊ່ວງ 12 ໂມງຫາບ່າຍນະ ມັນມານີ້. ໂທ້ ໝາກບົກມັນກັດທຸກຄົນ ຫຼອນໝົດເລີຍນະ. ໄດ້ຍິນສຽງປືນທຸກຄົນ ສາມບາດເລີຍ ເຂົາເຈົ້າຍິງນະ. ແຕ່ບ່າວສັນຍາກັບພານແອຊິຍ່າງໄປເບິ່ງທຸກຄົນ ເພາະວ່າຢ້ານເປັນພານໃຫຍ່ນະ. ພານໃຫຍ່ເພິ່ນຍ່າງກ່ອນມາທາງນີ້ແຫຼະທຸກຄົນ ຢ້ານວ່າເພິ່ນຊ້ຳເວີ. ບຶບ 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 ສາມບາດເລີຍນະ. ໄປໆ ຍ່າງໄວ ຍ່າງໄວ. ຄິດວ່າຄົນເຮົາທຸກຄົນ ແຕ່ວ່ານຳມາບໍ່ເຫັນນະ ເຫັນແຕ່ຮອຍຕີນພານໃຫຍ່ໄປຄົນດຽວ. ເຂົາຍິງສາມບາດ ປ້ອງ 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 ແຕ່ວ່າບໍ່ໄກນະ ນຳມາ ນຳມາ ແຕ່ບໍ່ເຫັນສຽງໃຜທຸກຄົນ. ແປກແຮງອີ່ຫຼີນະ. ເຮົາທຸກຄົນ ບາດນີ້ເຮົາ ຫຼັງຈາກເຮົາເລາະໄປເດິກເຕີບແລ້ວນະທຸກຄົນ ເຮົາກໍຊິໄດ້ດັງຟືນດັງໄຟກ່ອນ. ພຸ້ນແຫຼະ ປະມານບ່າຍໂມງໜຶ່ງ 2 ໂມງ ເຮົາຈັ່ງຊິໄດ້ເລາະກັບນະ ກັບພານແອເພິ່ນ. ໜາວບໍ່ພານແອ? ໜາວເລີຍ. ໜາວ. ດັງຟືນດັງໄຟກ່ອນນະທຸກຄົນ ບໍ່ໄດ້ພິງ. ມັນບໍ່ມອດບໍ່ສາຍຊັ້ນ? ຮະ? ບໍ່ມອດດອກເນາະ. ບໍ່ມອດດອກ. ຫາຟືນກ່ອນນະບາດນີ້. ບັນຍາກາດໜາວທຸກຄົນເອີຍ ແຕ່ວ່າທາງເຮົາກັບພານແອກໍຊິໄດ້ເລາະກັບກ່ອນນະ ກັບທັບ ເພາະວ່າທາງນັ້ນເຂົາທັບຫຼາຍອີ່ຫຼີທຸກຄົນ. ພຸ້ນແຫຼະ ທາງບ່ອນຢູ່ບ່ອນນອນພຸ້ນແຫຼະ ເຂົາຈະຍິງຕະຫຼອດນະ ບົ້ມ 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 ແຕ່ບໍ່ຮູ້ວ່າໃຜຍິງເນາະ ພານແອເນາະ. ແມ່ນ. ຢ້ານວ່າທີມງານເຮົາມານເວີກໍມີນະ. ຄັນເຂົາເຈົ້າມານ ເຂົາເຈົ້າກໍຊິຖ້າເຮົາອີກເນາະ. ກໍເລີຍວ່າ ເອົ້າ ຍັງກັບເລາະເມືອທັບ. ຕອນນີ້ກຳລັງຈັກໂມງ? 12 ໂມງປາຍ. 12 ໂມງປາຍທຸກຄົນ ເພື່ອຮອດທັບກໍປະມານບ່າຍໂມງປາຍເນາະ. ໄປທຸກຄົນ ໄປລຸ້ນນຳກັນເລີຍນະ. ຮອດທັບແລ້ວນະທຸກຄົນ. ໂອ້ຍ ບາດນີ້ນະ ພຸ້ນແຫຼະ 3-4 ໂມງພຸ້ນແຫຼະ ເຮົາຈັ່ງຊິໄປໃໝ່ນະທຸກຄົນ. ປຸ້ຍ ອີຫຍັງອັນນີ້ ອຽນບໍ່ນີ້? ປາດໂທ້ ທຸກຄົນເອີຍ ສະມາໃຫຍ່ແທ້ອັນນີ້ຮະ. ໂອ້ ປາໄຫຼທຸກຄົນ. ໂອ້ ໃຫຍ່ອີ່ຫຼີເນາະ. ປາດໂທ້ ໄດ້ສອງສາມໂຕນີ້ ອອມນີ້ ອຸ້ຍ ທຸກຄົນເອີຍ ໝົດສ່ຳນັ້ນນະ. ມາຮອດທັບ ຫຼືວ່າສະຖານທີ່ບ່ອນຢູ່ບ່ອນເຊົາ ທຸກຄົນ ກະດັງໄຟອຶກກະທຶກລຶກລາມຢູ່ນະ ໂອ້ ແຕ່ລະກອງ ແຕ່ລະກອງທຸກຄົນ ເພາະວ່າມັນໜາວແຮງນະ. ຊ່ວງນີ້ກະຕີ 1 ທຸກຄົນ. ໂອ້ ບ່ອນນອນເຈົ້າຄັກເນາະ. ວ້າວ. ໂອ້ຍ ຄັກອີ່ຫຼີບ່ອນນອນເຈົ້າ. ບໍ່ໄດ້ຄັກແລ້ວ ຄັນຄັກມັນຄົມໄປເລີຍ. ໂອ້ ໃຜອັນນີ້ ພານທອງບໍ່ນີ້ຮະ? ພານທອງ ແມ່ນບໍ່ພໍ່? ອໍ ຍັງບໍ່ໄດ້ໄປທຸກຄົນ. ອ້າວ ພານຕ້ອມໄປກັບໃຜຊະ? ແຍກກັນໂຕນີ້ ຈັກແຍກໄປທາງໃດ. ໂອ້ ອ້າຍກິດບໍ່ນະ? ບໍ່ໄດ້ມາ. ໃຜຊະນອນໃນອູ່ຮະ? ພໍ່ຄ້າຈ້ະ. ໂອ້ ພໍ່ຄ້າເນາະ. ເຈົ້າຊິລ່ອງເຮືອບໍ່ບັດນີ້ພໍ່? ໂອເຄ. ແມ່ນ. ເປັນແນວໃດພານທ່ຽງ ເປັນແນວໃດ ໝານຢູ່ບໍ່? ບໍ່ໝານປານໃດຈຸ. ມາ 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 ເບິດຢູ່ກ່ອນນີ້. ເສື້ອເຖົ້າອອກໂລງ. ມາ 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 ມາ. ໂອ້ ຄັກແລ້ວ ຄັກແລ້ວ ບາດນີ້. ໂອ້ ມາ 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 ພານທ່ຽງມາ. ໂອ້ ເປັນແນວໃດບາດນີ້ ຫັນໝານຄັກແລ້ວບໍ່ບາດນີ້? ໄປ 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 ກຽມ ກຽມທຸກຄົນ. ໂອ້ ເມື່ອຍທຸກຄົນເອີຍ ຄືເຮົາສຳເລັດເສັດສິ້ນແລ້ວນະທຸກຄົນ. ມີແຕ່ເຮົາຊິເຮັດເປັນດອດເປັນດອດນະ ເພາະວ່າໝູບັກ 100 ປາຍໂລທຸກຄົນ. ທາງພານຮຽງເພິ່ນທັບໄດ້ນະ ແຕ່ວ່າເຮົາບໍ່ໄດ້ອັນກິນຂອງກອມໃຫ້ທຸກຄົນເບິ່ງດອກ ພ້າວແຮງທຸກຄົນ ເພາະວ່າເຮົາຊິໄດ້ກັບບ້ານເລີຍມື້ນີ້ນະ. ວຽກດ່ວນກໍວ່າແມ່ນທຸກຄົນ. ໂອ້ຍ ເມື່ອຍ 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 ແຕ່ກໍດີໃຈນະທຸກຄົນ ໄດ້ສ່ຳນີ້ດີໃຈແລ້ວແຫຼະນະທຸກຄົນ. ອັນນີ້ຄືຊີ້ນບັກເວີ 150 ໂລທຸກຄົນ. ຄືກະດູກນີ້ຈະໄດ້ເຄິ່ງສອບເລີຍນະ ຊີ້ນທຸກຄົນນີ້ກໍຈະໄດ້ເຄິ່ງສອບຄືກັນນະ ລວມກັນແລ້ວກໍສອບປາຍທຸກຄົນ. ຄືທາງເຮົາກໍຊິບໍ່ໄດ້ກິນໜັງກອບທຸກຄົນ ພ້າວຢາກເມືອ ຢາກເມືອສຳແຫຼະຢູ່ບ້ານ ເພາະວ່າເຮົາມີວຽກມີງານແດ່ນະທຸກຄົນ. ໂອ້ ຄືມາຫຼາຍແທ້ ພານຮຽງ ເຫຼືອຖ້ວຍເລີຍນະ. ງານໃຫຍ່ເວົ້າ. ໂອ້ 150 ໂລທຸກຄົນ. ບໍ່ກິນໜັງກອບ ມື້ນີ້ບໍ່ໄດ້ກິນໜັງກອບທຸກຄົນ ພ້າວກະທັນຫັນເນາະ ພານຮຽງເນາະ. ກະທັນຫັນ ກະທັນຫັນ ກະທັນຫັນທຸກຄົນ. ມັນບໍ່ໄດ້ເຜົາ ກໍເລີຍບໍ່ໄດ້ກິນໜັງກອບ. ແມ່ນ. ໂອ້ ເອົາແບບແສບກົກຫູເລີຍເດ້ນີ້. ໂອ້ຍ ມາມື້ວັນທິດ. ເປັນແນວໃດ? ເອົາເບິ່ງ ສົດເບິ່ງ. ຍໍຖ້ວຍສົດໂລດ. ມາປະສົມພັນ. ແບບໃດ ມາປະສົມພັນກັນນີ້ ມັນເປັນແນວໃດ? ລະຫວ່າງຕົວຜູ້ກັບຕົວແມ່ນະ. ແຕ່ວ່າເລີ່ມຕົ້ນຕິດນີ້ແມ່ນຕົວຜູ້ທັກທາຍກັບຕົວແມ່ກ່ອນ. ທັກທາຍດ້ວຍຫາງກັບຫູ. ມັນຊິແກວ່ງຫາງກັບຫູ ມັນຊິເຮັດກໍ ຮິ ໝາຍຄວາມວ່າ ສະບາຍດີເນາະ ສະບາຍດີເນາະ. ເນາະ ຖ້າຕົວແມ່ກໍແກວ່ງຫາງ ເອົາມືຕົບ. ສະບາຍດີອ້າຍ ສະບາຍດີ. ຈັ່ງໃດ ບັດນີ້ເອົາໄປມາແລ້ວ ເອົາກັນຕິ ໄປຫາລົມກັນຕິ. ລົມກໍລົມຕິ. ເຖົ້າຕົວເຖິກວ່າ ລົມກໍລົມຕິ. ລົມ ລົມບໍ່ໄດ້ ມັນຄັກເດ້. ບໍ່ໄດ້ກໍໄດ້ ຂໍແຕ່ມັນງ່າຍ ເພິ່ນວ່າ ຕົວແມ່ວ່າ ຂໍແຕ່ມັນງ່າຍ. ເອົາເລີຍ ຈັດເລີຍ ກໍໃສ່ແງບ ແງບ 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 ແລ້ວກໍແລ່ນ ບາງທີກໍແລ່ນປະຫຼີ ແລ່ນປະຫຼີ. ເອົາບໍ່ນີ້ບໍ່ອ້າຍ? ເອົາບໍ່ນີ້ລະ ບໍ່ນີ້ລະ ກໍໃສ່ກັນໂລດ ເຫັນບໍ່? ໃສ່ປະກໍ ປະ ບັດແລ້ວເບິດແລ້ວ ບັດນີ້ເຮັດແລ້ວ ແລ້ວມັນຄາ ບັດເວລາມັນຖືແລ້ວບິດ ແລ້ວບັດນີ້ມາ ບັດມັນອອກຈາກກັນແລ້ວ ມັນກໍລຽບ ເປັນຈັ່ງໃດ? ຖ້າຕົວແມ່ ເປັນຈັ່ງໃດ? ຄັກຢູ່ ຄັກຢູ່ ຄັກຢູ່ນະ ສັດໃດ. ສັນຍານ ສົດເລິກໆ ບໍ່ເປັນຫຍັງ ໄດ້ເລື່ອງເນາະ. ໄດ້ຊ້າງອັນນັ້ນອ້າຍ. ໂອ້ ໄດ້ຜ້າຫົ່ມນວມ. ມາອ້າຍ ມາ ມາ ມາ. ໂອ້ ຄັກແລ້ວທຸກຄົນເອີຍ. ມາກິນບັກເວີນຳກັນທຸກຄົນ ບັກ 150 ໂລນະນີ້ນະ. ຄັກແລ້ວ ຄັກແລ້ວ ເສື້ອເຖົ້າເຮັດ ກູຈັ່ງວ່າ ເສື້ອເຖົ້າເຮັດ 150 ໂລເລີຍ. ທຳມະດາເນາະ ງານ ນີ້ ຍັງຢູ່ໃສພານໃຫຍ່ ໂຕນີ້ແຕກປັບ ໂຕນັ້ນເຮັດໂລດ. ເອົາແລ້ວ ມັນຊິໄປເປັນນຳ ເອົາມານຳເມືອໂລດແລ້ວ ບໍ່ທັນກ່ອນ. ໂອເຄ ບັດໂຫ ແຕ່ວ່າໄປໝານອີກນີ້ ຫ້ວຍເນາະ. ໂອ້ ກໍໂອເຄຢູ່ໄດ໋. ມັນຈັກໄດ້ເລີຍ ສອງຫຳເຮັດ ສອງເລີຍ ສອງບໍ່. ແມ່ນ ມາທຸກຄົນນີ້ ໂອ້ຍ ຊີ້ນມັນນະທຸກຄົນ ຊີ້ນເປັນຫັນເປັນຫັນເລີຍນະ ບັກ 150 ໂລນີ້. ເປັນໄງອ້າຍ ເຊົາແລ້ວບໍ່ຫະ? ນີ້ມາຊີ້ນຕົວນີ້ມາ. ມາ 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 ທຸກຄົນ ມາ ມາ ປ່ຽນກັນເນາະ. ມັນບິນໄປ ມັນບິນໄປ ບິນໄປ. ໂອ້ ນີ້ແຫຼະຂ້ອຍແພ້ຕົວດຽວນີ້ແຫຼະຂ້ອຍ. ໂອ້ ຄັກຢູ່ເນາະອ້າຍເນາະ ໃນເລື່ອງເນາະ. ມາທຸກຄົນມາກິນນຳກັນນີ້. ຄັກແລ້ວ ຄັກແລ້ວ ນີ້ແຫຼະ ຄັນມາເຈີທີ່ ຄໍຍາວໂລດ ຄັນວ່າຊິໄປນອນມັນຄໍຍາວ. ພັນຢູ່ພັນກິນອີ່ຫຼີວ່າໃຫ້ທີມງານນີ້ ເພິ່ນບໍ່ຂາຍໜ້າຂາຍຕາເລີຍ. ແຮະ ໝໍເສຍເຖົ້າວ່ານີ້ຫະ ກູຝັນວ່າຫາບັກແພງຂຶ້ນລົດ ໝໍເຊັດ ໝໍບໍ່ຍັງໝໍນີ້. ຈະຍິງຢູ່ໃສນາຍພານ? ດ່ານສາດ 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 ເຮົາເມືອ. ຂ້ອຍຢ້ານ ບ່ອນໃດນາຍພານ? ເຈົ້າເບິ່ງ ເບິ່ງຕົກ ອີ່ມແລ້ວທຸກຄົນ ທັງເຮົານະ ທັງທີມງານຍັງກິນຢູ່ ບ່າວສັນຍາ ໂອ້ ບໍ່ໄຫວທຸກຄົນ ອີ່ມຄັກອີ່ຫຼີ ບັກ 150 ໂລນີ້ນະ. ທັງພານໃຫຍ່ ຫຼືວ່າທັງອ້າຍກິດເພິ່ນທຸກຄົນ ເພິ່ນໄດ້ຜ້າຫົ່ມໂຕໂຕກໍວ່າແມ່ນນະ ໂຕບັກໃຫຍ່ເລີຍທຸກຄົນ. ໂອ້ຍ ຄັກຂະໜາດນະ. ມັນກິນຫຍັງ? ໂອ້ຍ ທຸກຄົນເບິ່ງຂົນມັນນະ ນີ້ ຜ້າຫົ່ມໂຕໂຕ ທຸກຄົນ. ໂອ້ຍ ຫາງມັນນະ. ເວົ້າດີໆແດ່ ເວົ້າຄືລາວແດ່ ພານທອງ ເວົ້າວ່າທອງ ພານທອງ. ໂອ້ຍ ໃຫຍ່ຄັກອີ່ຫຼີທຸກຄົນ. ຮ້ອຍຄົນໃນໂກບົກ ເຂົາວ່າມີສະພາບບໍ່ຈັກ ກໍຮ້ອຍເກີບພວກໝໍຮຽງນີ້ແຫຼະ. ຮ້ອຍຂ້ອຍ ຮ້ອຍບໍ່ຄ່ອຍນີ້ ຫຍຸ້ມໆ ມີສະພາບແລ້ວ. ໄປປາຕີນ ໄປພຸ້ນ ໄປພີ້. ຄັນຮ້ອຍບໍ່ຮ້ອງກໍຈື່ຄືຮ້ອຍໝາເກີບ ເບິ່ງ ມາເລືອດບໍ່ນີ້ໂຕນີ້ ມັນຍຸບໄປເລີຍ. ເວົ້າໝາເກີບເກີນໄປ. ກ້ອຍ ກ້ອຍ ກ້ອຍບັກນາວ. ໂອ້ ເວົ້າແລ້ວກໍຄິດຮອດພໍ່ໃຫຍ່ຈອຍເນາະ. ພໍ່ໃຫຍ່ຈອຍຢູ່ນີ້ ໂອ້ຍ ຕັບຫວານທຸກຄົນເອີຍ ບັກ 150 ໂລ ວ່າແຫຼະ ເພັດສະຂາດ. ວ່າຄືອ້າຍວ່າຂີ້ຂ້າກົດນີ້ແຫຼະ. ຂີ້ຂ້າກົດຈັ່ງຊິໄດ້. ໄປແລ້ວ ເພາະວ່າ ຢູ່ທັບຂ້ອຍນອນ ທັບນີ້ ຂ້ອຍມີອີກສອງສາມ ພໍບ່ອນດຽວສາມຕາເຫັນກໍເຫັນແລ້ວ. ເຫັນຫັ້ນກໍວ່າ ບໍ່ເຫັນສັກຢ່າງ ຫຼືບໍ່ໄດ້ບອກວ່າບໍ່ຕ້ອງຍິງ ເລັງໄປຫັ້ນ ເລັງຊິໄປຍິງອີກ ເລັງຊິມີເຫັນ. ລິງແຄກໆ ໂອ້ຍ ຊິໂຄ້ງເຂົ້າໄປ ອີແມ່ກູບັດນີ້ ພໍບັກຖອກເລີຍເນາະ ພໍບັກຖອກ. ໂອ້ ແຂວພີ້ ໂອ້ຍ ມີແຕ່ເຕັ້ນ ແມ່ນ ມາບລົດມົວເຮັດ ເຮີ້ຍ ໂຕຮຽງລົ້ມແລ້ວ ໂຕໄປ ໄປ ມັນບໍ່ແມ່ນອັນແຕ້ມດຽວເດ້ທຸກຄົນ ສອງແຕ້ມ ເບິດແລ້ວເດ້ ເບິດແລ້ວເດ້ ເອົາຊີ້ນບັກເວີໃຫ້ໝາກິນນະທຸກຄົນ 30 ໂລແນ່ ແບ່ງເພິ່ນກິນນຳ ສອງສາມສອບພຸ້ນແຫຼະນີ້ ພໍໄດ້ໃຫ້ເພິ່ນໄປຂວາຈັກໜ່ອຍ ພໍໄດ້ຖືກກິນ. ກິນເຂົ້າກິນນ້ຳແລ້ວ ແລະ ທາງທີມງານເລີ່ມຊິມັດມ້ຽນສຳພາລະ ຫຼືວ່າມັດມ້ຽນເຄື່ອງຂອງນະທຸກຄົນ. ເຮົາຊິໄດ້ເດີນທາງກັບເລີຍນະ ແລະ ເຮົາກໍຊິໄປນຳບັກເວີທີ່ທາງພານກິດເພິ່ນທັບຄືນນີ້ທຸກຄົນ. ເພິ່ນວ່າມັນບໍ່ລົ້ມທຸກຄົນ. ເອົາ ເກັບເຄື່ອງເກັບຂອງກ່ອນນະບາດນີ້. ເອົາ ກະກຽມ ກະກຽມບາດນີ້. ເບິ່ງຈັກໂລແລ້ວນີ້. ໂອ້ ໂອ້ຍ ຫາມ ຫາມ ຫາມບໍ່ໄດ້. ພໍດີສີ່ສອບຫຍັງວະ. ຖົງຢາງພໍ່ແພນີ້ໄດ້ໃຊ້ງານເນາະ ຖົງຢາງພໍ່ແພນີ້. ໂອ້ຍ ບ່ອນນອນເພິ່ນ ມີຫຼາຍຢູ່ບໍ່? ທີ່ນອນ ທີ່ນອນບໍ່ນີ້? ໝົດເທົ່ານີ້ແລ້ວ ເພິ່ນຈ່າຍໃຫ້ ແລ້ວນີ້ ໝົດ. ອໍ ເພິ່ນຈ່າຍໃຫ້ໝົດເທົ່ານີ້ແຫຼະ. ອັນນີ້ໂຄງການບໍ່ໃຫ້ນີ້ຮະ? ໂອ້ ເພິ່ນໃຫ້ໃສ່ເຂົ້າປູກ ແຕ່ບໍ່ໄດ້ໃສ່ເຂົ້າປູກ ເອົາໄປນອນ ໄປນອນ. ໂອ້ ທຸກຄົນເອີຍ ຫາມໄປແລ້ວນະ. ຫາມແລ້ວ ຫາມແລ້ວ. ເອົາ ເນື້ອບັກ 150 ໂລນະທຸກຄົນ. ຈະເບິ່ງແທ້ ເກົ່ານີ້ ໂອ້ຍ ແຫຍະເຈີ ແມ່ນເລີຍ. ມັດເປັນທີ່ຮຽບຮ້ອຍແລ້ວນະທຸກຄົນ. ບັດນີ້ມີແຕ່ທາງເຮົາຊິໄດ້ເດີນທາງກ່ອນນະ. ທາງເຮົາກໍຊິພານ້ອງໆມາພຸ້ນແຫຼະທຸກຄົນ ໄປຫານຳບັກເວີທີ່ພານກິດທັບບໍ່ໄດ້ນະ ຫຼືວ່າທາງອ້າຍກິດເພິ່ນທັບບໍ່ໄດ້. ທາງລົດນີ້ຊິໃຫ້ພານຮຽງຂັບທຸກຄົນ. ນີ້ ກະກຽມສຳພາລະເປັນທີ່ຮຽບຮ້ອຍແລ້ວ. ມື້ນີ້ຊິໄດ້ລົງບ້ານເລີຍກໍວ່າແມ່ນ ຫຼືວ່າຊິໄດ້ກັບບ້ານເລີຍນະທຸກຄົນ. ເພາະວ່າບັກ 150 ໂລທຸກຄົນ ເຮົາຊິໄດ້ເມືອແບ່ງຊີ້ນພຸ້ນແຫຼະທຸກຄົນ. ເຮົາເດີນທາງກັບກ່ອນນະບາດນີ້. ເຮົາກໍຊິພານ້ອງມານີ້ແຫຼະ ໄປຫາຂົວນຳທຸກຄົນ ເພາະວ່າຊິໄປນຳໝູ່ຄືວ່າຫັ້ນແຫຼະທຸກຄົນເອີຍ. ນ້ອງມາເຮົາກໍເຈັດຊີວິດ ຫຼືວ່າເຈັດໂຕກໍວ່າແມ່ນນະ. ທາງນາຍພານເຮົາແດ່ທຸກຄົນ ໄປລຸ້ນນຳກັນວ່າຊິເຫັນຫຼືບໍ່ເຫັນນະ. ເມື່ອຍທຸກຄົນເອີຍ ເວົ້າບໍ່ຕົງກັນນະກັບອັນຊຸມພໍ່ກໍວ່າແມ່ນທຸກຄົນ. ເພາະວ່າຊຸມເພິ່ນວ່າຊິກັບມາທາງບ່າວສັນຍາຍ່າງນີ້ທຸກຄົນ. ຫຼັງຈາກນັ້ນທາງທີມງານເຮົາກໍໄດ້ນັ່ງຖ້າຢູ່ພຸ້ນດົນເຕີບທຸກຄົນ ປະມານຊົ່ວໂມງໜຶ່ງ. ເຂົາເຈົ້າໃຫ້ບ່າວສັນຍາໄປຕາມລອງເບິ່ງນະ ຢ້ານວ່າລົດມັນ ເປ່ເພ ເວົ້າງ່າຍໆທຸກຄົນ. ຫຼັງຈາກໄປຕຳແລ້ວແຫຼະ ລົດເຂົາເຈົ້າໄປທາງເສັ້ນໃໝ່ທຸກຄົນເອີຍ. ຊິຍ່າງກັບຫາໝູ່ນີ້ກໍພໍແຮງອີກ ເຮົາກໍໄດ້. ໂອ້ຍ ເມື່ອຍ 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 ເມື່ອຍ. ຈາກນີ້ໄປຫາໝູ່ກໍປະມານ 2 ຫຼັກທຸກຄົນ. ໂອ້ຍ ເວົ້າບໍ່ຕົງກັນນະ. ເມື່ອຍທຸກຄົນ ມາຮອດທີມງານແລ້ວບາດນີ້. ໂອ້ຍ ເຂົາໄປທາງນັ້ນ ຍັງວ່າເຂົາໄປທາງນັ້ນ ບໍ່ເຊື່ອກັນ. ເຂົາໄປທາງໃດ? ທາງເສັ້ນໂຕນັ້ນເດ້ ເລີຍຫ້ອງຫັ້ນເດ້. ເຂົາເຂົ້າທາງດົງພຸ້ນ ໄປທາງນັ້ນເລີຍ. ໂອ້ຍ ເມື່ອຍ ນຳໄປຈົນຮອດພຸ້ນ ຫ້ອຍລົດເຂົ້າໄປພຸ້ນ. ໄປ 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 ບາດນີ້ໄປ. ເມື່ອຍ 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 ທຸກຄົນເອີຍ. ນີ້ ບໍ່ພໍ 10 ແມັດ. ນີ້ ນີ້ ນີ້ບໍ່ ມາເບິ່ງຕິນີ້. ນີ້ແຕກຖີບເນາະ. ໂອ້ ມັນກິນແຕກຖີບເລີຍ. ນີ້ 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 ໂອ້ ນີ້ຫ້ອຍມັນ. ເອີ ໂອ້ ໂອ້ ກິນບັກແຕກ. ມັນຢືນຢູ່ນີ້ບໍ່ອ້າຍ? ພີ້ ມັນກະເຊະມາພີ້ເລີຍ ເຈົ້າເບິ່ງໃນຕີຂອງມັນນີ້. ອໍ ມັນຢືນຫາລ່າງເລີຍ. ອັນນີ້ປົກກະຕິມັນນີ້ ມັນຊິຖືກຄາເດ້ນີ້ ເຫັນມັນແກ່ເລີຍ. ນີ້ຜູ້ແກ່ມາພີ້ນີ້. ໃຊ່ ນີ້ບໍ່? ນຳມາ ນຳມາ. ເອີ ປາດໂທ້ ທຸກຄົນເອີຍ. ໂອ້ຍ ຍັງກິນຢູ່ເລີຍນີ້. ໂອ້ຍ ມັນເຕະໄປເລີຍ ນີ້ແລ່ນໄປຕາມນີ້ເລີຍ ນີ້ແຫຼະ ນີ້ຕາມຂອບມັນ. ເຕະມາເລີຍ. ໂອ້ຍ ຊິຫ້ອຍ ໂອ້ ຄືຊິໃຫຍ່ເນາະ. ເອີ ລະດັບ 60 ປາຍ ຫຼືວ່າ 70 ບໍ່ຈັກ. ນີ້ບໍ່ໄປນີ້ ໃຊ່ລະ ບໍ່ເຫັນລະ. ພີ້ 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 ນີ້ເດ້ນີ້ ງ່າໄມ້ຈະຫັກບໍ່ນີ້? ເອີ ແມ່ນ. ສະແດງວ່າມັນໄປນຳທາງເລີຍ ທາງມັນທ່ຽວເນາະ. ມັນປົບຕາຍໄປເລີຍນະທຸກຄົນ. ນີ້ຫ້ອຍມັນນີ້ ນີ້ ນີ້ເຫັນເລີຍນີ້ ນີ້. ແມ່ນ ນີ້ທາງມັນໂລດນີ້. ນີ້ ນີ້ທາງມັນທ່ຽວກິນ. ເອີ ນີ້ຫ້ອຍມັນມາ ນີ້. ເອົ້າ ທາງມັນບໍ່ພັດທ້ອງ. ທຸກຄົນ ນຳເຂົ້າຕຳພອດມັນກໍວ່າແມ່ນນະ ຕຳຄອງເລືອດທຸກຄົນ ຄອງເລືອດຄອງຢາງມັນນະ. ໂອ້ ທາງທີມງານຄົນຫາກິນເລີ່ມນຳແລ້ວທຸກຄົນ ລໍລຸ້ນນຳກັນວ່າຊິເຫັນຫຼືບໍ່ນະ. ໂອ້ຍ ທຸກຄົນເຫັນເລືອດແລ້ວນະນີ້ ນີ້ ເລືອດຫຼືວ່າຢາງມັນຕິດໃບໄມ້ໄປແລ້ວທຸກຄົນ. ປ່ອຍມັນໄປນະ. ທາງທີມງານເຮົາເລີ່ມນຳແລ້ວ ນຳໄປເລື້ອຍໆບາດນີ້. ກັບດັກເຂົານະທຸກຄົນນີ້ ກັບດັກຫຼືວ່າແຫ້ວກໍວ່າແມ່ນນະ. ມັນຫຼັ່ນແລ້ວບໍ່ນີ້ ຫຼືຍັງ? ເຂົາກູ້ແລ້ວຕິນີ້. ໄປ ໄປທາງໃດລະ? ທາງໃດທາງອອກ? ໄປ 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 ປະໝູ່ຊື່ໆແຫຼະທຸກຄົນບາດນີ້. ມາ ເຮົາບໍ່ໄດ້ມານຳນະ ບໍ່ເຫັນທຸກຄົນເອີຍ. ບາດນີ້ເຮົາກໍຊິໄດ້ຍົກເລີກພາລະກິດພຸ້ນແຫຼະ ນຳທີມງານເຮົາພຸ້ນແຫຼະທຸກຄົນ ນຳພານຮຽງ ແລ້ວກໍທັງອີ່ພໍ່ພຸ້ນນະ ເພາະວ່າເຮົາກໍຊິໄດ້ກັບບ້ານກັບຊ່ອງ ຢ້ານເນື້ອມັນເນົ່ານະທຸກຄົນ. ໄປທາງໃດ ໄປທາງໃດ? ໄປທຸກຄົນ ບາດນີ້ ທີແລກເຮົາຢູ່ພຸ້ນນະທຸກຄົນ ເຮົາເລາະໄປພຸ້ນ ໂຄ້ງມາທາງເກົ່າຄືເກົ່າທຸກຄົນເອີຍ. ໂອ້ຍ ຕາຍ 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 ແບບນີ້ ຈະແມ່ນວ່າມັນຄັກອີ່ຫຼີ ພານແອນຳໜ້ານີ້. ໂອ້ຍ ນຳໜ້າບໍ່? ຮອດລົດເປັນທີ່ຮຽບຮ້ອຍທຸກຄົນ. ມາຮອດນີ້ກໍພໍດີທ່ຽງ ທ່ຽງຊິເຂົ້າບ່າຍແລ້ວນະທຸກຄົນ. ປະມານວ່າ 12 ໂມງ 30 ປາຍນາທີນະ. ເຮົາກໍຊິໄດ້ກິນເຂົ້າກິນນ້ຳກ່ອນທຸກຄົນ. ຫຼັງຈາກນັ້ນເຮົາກໍຊິໄດ້ເດີນທາງລົງພຸ້ນແຫຼະ ລົງພູເລີຍນະທຸກຄົນເອີຍ. ມັນກໍບໍ່ເຫັນຫ້ອຍລູກກະບັງເລີຍນະ ຂີ້ດິນ. ບໍ່ເຫັນຈັ່ງໃດ ຈົນມັນຜຸ ມັນຢັນກັບຕີນມັນ ບໍ່ເຫັນບໍ່? ມັນຢັນກັບຕີນເລີຍ. ບໍ່ ຫຼືວ່າມັນຢັນກັບມື? ຮະ ເປັນຊື່ຫັ້ນນະ ຄັນແອ້ຄົນຫຼົງປ່າວ່າຊັ້ນ. ເອີ ເຈົ້າຢາກຕາຍບໍ່? ໂອ້ຍ ຫຼົງກໍຫຼົງນີ້ ມາບາດນີ້ທຸກຄົນ ປັ້ນເຂົ້າທ່ຽງ ຫຼົງອີກແລ້ວ ຄົນສຳຄັນ ຫຼົງປ່າອີກແລ້ວ. ກໍຊິລົງຫັ້ນ ຕັບຂຶ້ນທາງຫຼັງຫັ້ນຕິ. ຂ້ອຍວ່າ ອາຫານເກົ່າໆແລ້ວ ຍ່າງໄປກັບ ເອົາ ເດີນທາງກ່ອນທຸກຄົນບາດນີ້ ຍັງອີກປະມານຊົ່ວໂມງໜຶ່ງກໍຮອດທາງລົງພູແລ້ວນະທຸກຄົນ. ຂຶ້ນໄດ້ໄໝອ້າຍ? ຂຶ້ນມາ ຂຶ້ນມາໂລດ. ບໍ່ຂຶ້ນລົດໄຖດອກທຸກຄົນ ເລືອກຍ່າງເອົາດີກວ່ານະ. ເປັນຫຍັງຈະວ່າເລືອກຍ່າງເອົາທຸກຄົນ? ກໍຄືເຮົານັ່ງລົດໄຖບໍ່ໄດ້ ນັ່ງແລ້ວມັນຢາກນອນ ຄືນນີ້ບໍ່ໄດ້ນອນທຸກຄົນ. ພັນຮຽງກໍຍ່າງເອົານະ. ເຮົາຍ່າງນີ້ຄືເຫື່ອເຮົາອອກທຸກຄົນ ແລະມັນເຮັດບໍ່ໃຫ້ເຮົານອນນະ. ເຮົານັ່ງລົດໄຖແລະລົມເປົ່າຕາ ມັນຢາກຫຼັບ ກໍເລີຍວ່າ ເອົ້າ ຍ່າງເອົາດີກວ່ານະ. ຮອດຫຼັງພູແລ້ວທຸກຄົນ ຊິໄດ້ລົງນະ. ໂອ້ຍ ທຸກຄົນເອີຍ ຂຶ້ນພູວັນດຽວນະ ມານບັກຖອກໃຫຍ່ກໍເລີຍລົງມາພຸ້ນແຫຼະ. ຍັງອີກປະມານ 2-3 ວັນທຸກຄົນ ເຮົາຈັ່ງຊິໄດ້ກັບຂຶ້ນມາພູຄືເກົ່ານະ. ຈຸດປະສົງຂອງເຮົາມື້ນີ້ກໍພຸ້ນແຫຼະທຸກຄົນ ລົງຫາເຮືອນພານໃຫຍ່ ບາງທີກໍຊິແບ່ງເນື້ອນະຫັ້ນ ບາງທີກໍຊິໄປແບ່ງເນື້ອຢູ່ເຮືອນພານຮຽງນະ. ລໍລຸ້ນນຳກັນທຸກຄົນ ຕອນນີ້ກຳລັງລົງຈາກພັກພູ. ເມື່ອຍທຸກຄົນ ບໍ່ໄດ້ໄປເອົາລົດລົງນຳເຂົາເຈົ້າຊ້ຳນະ. ທັງພານທອງລົງກ່ອນນະທຸກຄົນ ພານທອງ ແລ້ວກະທັງພໍ່ທັງອ້າຍເພິ່ນນະ. ໂອ້ຍ ເມື່ອຍທຸກຄົນ ຄວາມຊັນ ໂອ້ຍ ຄືວ່າແຫຼະທຸກຄົນ ຊັນຈິງລິງຢູ່ນະ. ລົງມາສຳເລັດເປັນທີ່ຮຽບຮ້ອຍທຸກຄົນ. ເຮົາກໍຊິໄດ້ຂີ່ລົດພານຮຽງພຸ້ນແຫຼະ ເມືອເຮືອນພານຮຽງພຸ້ນແຫຼະທຸກຄົນນະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້ານະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.